ໃນມາປັດຈຸບັນນີ້ ເສັ້ນທາງນີ້ເປັນອຳມະພາດແລ້ວເດ້. ດຽວນີ້ຄືແຂວງຫົວພັນແຕ່ເຮົານີ້ ສ່ວນຫຼາຍມັນຂີ່ຍົນ ຂີ່ເຮືອບິນ ເພາະວ່າໄປບໍ່ໄດ້ແລ້ວເສັ້ນທາງນີ້ປັດຈຸບັນນີ້. ຈັ່ງຊັ້ນດຽວນີ້ນີ້ ບາງມື້ນີ້ ມື້ໜຶ່ງສອງຖ້ຽວ. ອັນນີ້ນີ້ຍັງເວົ້າວ່າ ຂໍໃຫ້ລັດຖະບານນີ້ສຸມໃສ່ຢຸດກ່ຽວກັບການຂຸດຄົ້ນແຮ່ທາດນີ້. ດຽວນີ້ນີ້ລັດຖະບານກໍໄດ້ມີແຜນວ່າຢຸດໂຈະກ່ຽວກັບການຂຸດຄົ້ນແຮ່ທາດ ແຕ່ກໍຍັງອະນຸຍາດຢູ່ໃດ໋. ຂັ້ນເມືອງຂັ້ນແຂວງກໍຍັງອະນຸຍາດຢູ່ ບັນດາທ່ານ ຄູ່ມື້ນີ້ໃດ໋. ແຕ່ຄວາມຈິງແລ້ວ ຄັນອະນຸຍາດແລ້ວມັນບໍ່ມີຜົນເສຍຫາຍກໍຍັງໄຄແດ່ ແຕ່ອັນນີ້ນີ້ມັນມີຜົນເສຍຫາຍຫຼາຍ. ໄປໂຄງການໄປຢູ່ໃສ ມັນກະທົບທັງຊີວິດການເປັນຢູ່ຂອງປະຊາຊົນ ເສຍທັງໄຮ່ທັງສວນເຂົາ ເສຍທັງບ່ວງນ້ຳບ່ວງປາຫຼາຍອັນເສຍ ບັນດາທ່ານ. ຈັ່ງຊັ້ນໂຕນີ້ນີ້ຢາກໃຫ້ລັດຖະບານນີ້ລອງທຸ່ມເທໃສ່ເລື່ອງບັນຫາໂຕນີ້. ເອົ້າ ເນາະ ຈັ່ງໃດກໍຂໍຂອບໃຈນະ ຂໍຂອບໃຈນຳ ສສ ທ່ານນີ້ນະ ທີ່ເປັນຕົວແທນຂອງປະຊາຊົນລາວເນາະ ເປັນຕົວແທນຂອງປະຊາຊົນລາວ ທີ່ໄດ້ອອກຄຳຄິດຄຳເວົ້າແທນປະຊາຊົນ ເພາະວ່າຮູ້ຢູ່ແຫຼະ ເພາະວ່າປະຊາຊົນນະ ເວົ້າບໍ່ໄດ້ ໄອບໍ່ດັງເນາະ ກະຍັງດີໃຈນະ ດີໃຈທີ່ແບບມີ ສສ ທີ່ແບບເປັນຕົວແທນຂອງປະຊາຊົນ ເວົ້າໃນເລື່ອງຂອງຖະໜົນຫົນທາງ ເວົ້າໃນເລື່ອງຂອງການຂຸດບໍ່ແຮ່ໃນປະເທດລາວ ກ່ຽວກັບທຶນຈີນ. ກັບສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ວັນນີ້ກໍມາຢູ່ໃນຊ່ອງເບົາລຳ Channel ເຊັ່ນເກົ່າເຊັ່ນເຄີຍຫັ້ນລະພີ່ນ້ອງນະ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມນຳແດ່ເດີ ເພື່ອທີ່ຈະບໍ່ພາດຄລິບຕໍ່ໆໄປເນາະ. ກ່ອນອື່ນໝົດນະ ພີ່ນ້ອງກໍຂໍຊົມເຊີຍເນາະ ຂໍຊົມເຊີຍນຳ ສສ ທ່ານນີ້ນະ ທີ່ອອກຄວາມຄິດຄວາມເຫັນ ທີ່ເວົ້າແທນປະຊາຊົນເນາະ ທີ່ໃຊ້ສິດໃຊ້ສຽງແທນປະຊາຊົນລາວເຮົາ ພີ່ນ້ອງ. ກໍຄືເພິ່ນໄດ້ເວົ້າໄປເນາະ ຫົນທາງໃນປະເທດລາວເປັນອຳມະພາດ ພີ່ນ້ອງ ຫົນທາງໃນປະເທດລາວເປັນອຳມະພາດ ເພາະວ່າຫຍັງ? ຖະໜົນຫົນທາງເປ່ເພເນາະ ຈົນແບບທາງລັດຖະບານກໍຈົນແບບບໍ່ນັ່ງລົດຫັ້ນລະ ຈົນຂີ່ຍົນ ຈົນຂີ່ເຄື່ອງບິນ ເພາະວ່າຖະໜົນຫົນທາງເປ່ເພ ແຕ່ຍັງບໍ່ມີການສ້ອມແປງ ບໍ່ມີການບຳລຸງຮັກສານະພີ່ນ້ອງ. ເພາະວ່າຫຍັງ? ກໍເພາະວ່າຈາກທີ່ທຶນຈີນນັ້ນລະ ຈາກທີ່ທຶນຈີນນັ້ນລະເນາະ ເຂົ້າມາຂຸດບໍ່ແຮ່ ເຂົ້າມາຂຸດເໝືອງໃນປະເທດລາວ ພີ່ນ້ອງນະ ບັນທຸກນ້ຳໜັກຫຼາຍ ວັນໜຶ່ງນະ ວັນໜຶ່ງຂົນແຮ່ທາດ ຂົນທອງນະພີ່ນ້ອງ ຂົນທອງ ຂົນຄຳ ເຂົ້າໄປໃນປະເທດເຂົາ ມື້ໜຶ່ງມັນຈັກເທົ່າໃດຖ້ຽວ ເປັນຮ້ອຍໆຖ້ຽວພີ່ນ້ອງ. ໄລ່ກໍໄລ່ເອົາ ໄລ່ເອົາ ແຕ່ກັບຕົວເອງເປັນເຈົ້າຂອງປະເທດແທ້ໆ ກັບຍັງຈົນຢູ່ຄືເກົ່າ. ນີ້ລະພີ່ນ້ອງ ນີ້ລະ ເປັນຫຍັງປະຊາຊົນເຖິງຢາກເວົ້ານະ ເປັນຫຍັງປະຊາຊົນເຖິງຢາກເວົ້າ ແຕ່ເວົ້າບໍ່ໄດ້ ໄອບໍ່ດັງ ຜູ້ໃດເວົ້າ ຜູ້ໃດທີ່ວ່າໃຊ້ສິດໃຊ້ສຽງກໍຄືໂດນນະ. ນີ້ລະຄືກົດໝາຍໃນປະເທດລາວ ກົດໝາຍມາບັງຄັບປະຊາຊົນ ແຕ່ບໍ່ສາມາດບັງຄັບເນາະ ບໍ່ສາມາດບັງຄັບນາຍທຶນຈີນໄດ້. ທຸກວັນນີ້ພີ່ນ້ອງ ທຸກວັນນີ້ຈີນເຂົ້າມາຄອບຄອງປະເທດລາວໝົດແລ້ວ ເຂົ້າມາເອົາທຸກສິ່ງທຸກຢ່າງທີ່ເປັນຂອງຄົນລາວ ແມ້ກະທັ່ງບໍ່ແຮ່ບໍ່ຄຳ ຈີນກໍຍັງມາຂຸດຄົ້ນເອົາ ແລ້ວທາງຜູ້ໃຫຍ່ໃນປະເທດລາວກໍປ່ອຍໃຫ້ເຂົາມາເອົາໄປເນາະ ປ່ອຍໃຫ້ເຂົາມາເອົາໄປ ປ່ອຍໃຫ້ເຂົາມາສຳປະທານໄປ ທຸກສິ່ງທຸກຢ່າງຈາກທີ່ແບບອຸດົມສົມບູນ ຈົນທຸກວັນນີ້ບໍ່ເຫຼືອຫຍັງນະ ຈົນທຸກວັນນີ້ບໍ່ເຫຼືອຫຍັງ ບໍ່ມີຫຍັງ ຂາຍກິນເບິດ ແຕ່ປະເທດລາວກໍຍັງຈົນຢູ່ຄືເກົ່າ. ແລ້ວເງິນປີໜຶ່ງຂາຍໄຟຟ້າມັນຈັກເທົ່າໃດລ້ານເນາະ ຂາຍໄຟຟ້າ ປ່ອຍທີ່ດິນສຳປະທານ ແລ້ວກໍຂາຍ ພີ່ນ້ອງ ຂາຍບໍ່ແຮ່ບໍ່ຄຳໃຫ້ກັບຈີນ ຫຼາຍສິ່ງຫຼາຍຢ່າງນະ ຫຼາຍສິ່ງຫຼາຍຢ່າງໃນປະເທດລາວ ແຕ່ວ່າບໍ່ມີເງິນມາພັດທະນາປະເທດ ພີ່ນ້ອງ. ຖ້າວ່າເຂົາມາສຳປະທານ ເຂົາມາສ້ອມແປງຖະໜົນຫົນທາງໃຫ້ ເຂົາເອົາເງິນໃຫ້ແລ້ວມາປັບປຸງ ມາພັດທະນາປະເທດ ມັນກໍດີຢູ່ເດ້ ພີ່ນ້ອງ ມັນກໍດີຢູ່ເດ້ລະ. ແຕ່ວ່າອັນນີ້ບໍ່ມີຫຍັງເກີດຂຶ້ນ ຄືທຸກວັນນີ້ ຫຼືວ່າໃນຕອນເນີ້ຍ ທີ່ວ່າຈີນເນາະ ຈີນເຂົ້າມາລົງທຶນ ເຂົ້າມາສ້າງເຂື່ອນໃນປະເທດລາວ ພີ່ນ້ອງ. ແລ້ວທຸກວັນນີ້ປ່ອຍເຂື່ອນ ປ່ອຍນ້ຳລົງໄປຖ້ວມບ້ານເຮືອນປະຊາຊົນນະ ລົງໄປຖ້ວມບ້ານເຮືອນປະຊາຊົນ ຈົນປະຊາຊົນເນີ້ຍຢູ່ບໍ່ໄດ້ກິນບໍ່ເປັນ ໄຮ່ນາຕາກ້າ ນ້ຳຖ້ວມເບິດ ເຂົ້າຈົນບໍ່ເຫຼືອ ເຮືອນກໍຈົນ ບາງທີ່ກໍຈົນເພພັງໝົດ. ແລ້ວຜູ້ໃດຮັບຜິດຊອບ? ມັນສົມຄວນທີ່ຈະຮັບຜິດຊອບແມ່ນບໍ່? ກ່ຽວກັບຜູ້ມາສ້າງເຂື່ອນໃນປະເທດລາວ. ເມື່ອກ່ອນມັນບໍ່ມີການນ້ຳຖ້ວມໃນປະເທດລາວ ບໍ່ມີນ້ຳຖ້ວມ. ແມ້ກະທັ່ງໃນຕອນນີ້ແຫຼະ ຕອນທີ່ວ່າຈີນເຂົ້າມາເລີ່ມສ້າງເຂື່ອນໃນປະເທດລາວ ທຸກວັນນີ້ບໍ່ໄດ້ມີແຄ່ເຂື່ອນດຽວສອງເຂື່ອນ ເປັນສິບສິບເຂື່ອນ ພີ່ນ້ອງ. ກັກເກັບນ້ຳເນາະ ກັກເກັບນ້ຳ ເອົາໄວ້ສ້າງກະແສໄຟຟ້າ ເອົາໄວ້ຜະລິດໄຟຟ້າ ເອົາໄວ້ຜະລິດໄຟຟ້າ ແລ້ວຂາຍໄຟຟ້າໃຫ້ຕ່າງປະເທດ ພີ່ນ້ອງ. ແຕ່ກັບປະເທດລາວເປັນເຈົ້າຂອງປະເທດ ບ້ານເມືອງຍັງບໍ່ຈະເລີນ ຫົນທາງຖະໜົນກໍຍັງເລະ ຍັງເປ່ເພ ຫຼາຍສິ່ງຫຼາຍຢ່າງທີ່ມັນເກີດຂຶ້ນໃນປະເທດລາວນະ ຫຼາຍສິ່ງຫຼາຍຢ່າງ. ທຸກວັນນີ້ປະຊາຊົນແທບຈະຢູ່ບໍ່ໄດ້ກິນບໍ່ເປັນແລ້ວໃນປະເທດ ຍ້ອນຄວາມລຳບາກຂາດແຄນນະ ພີ່ນ້ອງ. ຟັງແລ້ວ ຫຼືວ່າເບິ່ງແລ້ວ ພີ່ນ້ອງຄິດເຫັນກັນແບບໃດ ກໍສາມາດຄອມເມັນກັນເຂົ້າມາໄດ້ ພີ່ນ້ອງນະ ສາມາດຄອມເມັນກັນເຂົ້າມາໄດ້. ຄືສ່ວນຕົວບ່າວລຳເນີ້ຍ ຖ້າແບບຂັບໄລ່ພວກຫວຽດພວກຈີນນີ້ອອກໄປນີ້ຍິ່ງດີເລີຍ. ບ້ານເມືອງຂອງເຮົາມັນຈັ່ງຊິໄດ້ຈະເລີນຂຶ້ນ ມັນຈັ່ງຊິໄດ້ໜ້າຢູ່ຂຶ້ນ ປະຊາຊົນລາວເຮົາກໍຈັ່ງຊິໄດ້ແບບກັບໄປທຳມາຫາກິນໃນປະເທດ. ຄືທຸກວັນນີ້ເປັນຫຍັງຄົນລາວເຖິງຫຼັ່ງໄຫຼອອກຈາກປະເທດໄປທຳງານຢູ່ຕ່າງປະເທດ ບໍ່ຊິເປັນປະເທດໄທ ບໍ່ເກົາຫຼີ ຍີ່ປຸ່ນ ອາເມລິກາ ຫຼາຍໆທີ່ເນາະ ທີ່ວ່າຄົນລາວຫຼັ່ງໄຫຼໄປໃນຕອນນີ້ ກໍເພາະວ່າແລ້ວນະ ກໍເພາະວ່າຫຍັງລະ? ກໍເພາະວ່າຢູ່ລາວມັນຢູ່ບໍ່ໄດ້ ຢູ່ບໍ່ລອດ ປ່ອຍໃຫ້ຫວຽດໃຫ້ຈີນນະ ເຂົ້າມາຄຸມ ເຂົ້າມາແຂ່ງຂັນກັບຄົນລາວ ເຂົ້າມາແຍ່ງອາຊີບຄົນລາວນະ. ທຸກໆອາຊີບຕອນນີ້ຫວຽດຈີນເຮັດເບິດແລ້ວ ບໍ່ວ່າຊິເປັນເປີດຮ້ານຂາຍລົດ ນຳລົດເຂົ້າມາຈາກປະເທດເຂົາ ເອົາມາຂາຍໃນປະເທດລາວ ແລ້ວເຈົ້າຂອງຮ້ານກໍເປັນຄົນຈີນອີກ. ນີ້ລະ ທີ່ມັນບໍ່ມີການແກ້ໄຂ ບໍ່ມີການປັບປຸງ ບໍ່ມີມາດຕະການເນາະ ຄວບຄຸມ ເຮັດໃຫ້ຄົນລາວ ເຮັດໃຫ້ປະຊາຊົນລາວນີ້ລຳບາກ ພີ່ນ້ອງ. ເຂົາຮັບມາຈາກປະເທດເຂົາ ມັນກໍຕ້ອງໄດ້ຕົ້ນທຶນທີ່ຕ່ຳ. ເຂົາຮັບມາຈາກໂຮງງານ ເຂົາກໍໄດ້ຕົ້ນທຶນມາທີ່ຕ່ຳ ເຂົາຂາຍຖືກໄດ້. ແຕ່ວ່າຄົນລາວເຮົາໄປຊື້ມາໃນຮ້ານອັນນັ້ນທົ່ວໄປ ແລ້ວເອົາມາຂາຍຕໍ່ກິນກຳໄລເລັກໆນ້ອຍໆ ມັນກໍຍັງຢູ່ບໍ່ໄດ້ ພີ່ນ້ອງ ເພາະວ່າຫວຽດຈີນເຂົ້າມາຕັດລາຄາ ເຂົ້າມາແຍ່ງອາຊີບຄົນລາວ ພີ່ນ້ອງ. ເວົ້າແລ້ວກໍເມື່ອຍທໍ້ ພີ່ນ້ອງ ເຫັນມົກເຫັນໃຈຄົນລາວເຮົາ ພີ່ນ້ອງເນາະ. ຈັ່ງໃດກໍສູ້ຕໍ່ໄປ ພີ່ນ້ອງ ສູ້ຕໍ່ໄປ. ເຊື່ອວ່າສັກວັນໜຶ່ງນະ ພວກທີ່ແບບມັນບໍ່ດີ ດຽວມັນກະອັນນັ້ນເອງມັນລະ ພີ່ນ້ອງ. ຈັ່ງໃດກໍສູ້ຕໍ່ໄປ ອົດທົນຕໍ່ໄປເນາະ. ຂໍຂອບມົກຂອບໃຈພີ່ນ້ອງທັງຝັ່ງໄທ ແລ້ວກໍຝັ່ງລາວເດີ ທີ່ຕິດຕາມຮັບຊົມຄລິບ ພີ່ນ້ອງ. ສຳລັບຄລິບນີ້ ບ່າວລຳກໍຈະຂໍຝາກໄວ້ພຽງເທົ່ານີ້ເດີ.